ລາວ. ອີກເທື່ອໜຶ່ງນັກຮຽນເນາະ ຍານາງປະລົມໃຈ ຂໍຈັດລຳວົງພິເສດຮອບນີ້ໃຫ້ແກ່ທ່ານໄໝເຂົາໜ່ອຍ ພະເອກບ້ານເຮົາ ຈື່ໄດ້ຢູ່ ພ້ອມດ້ວຍຍານາງລຳໄພ ເພິ່ນຂໍມາໃນຈັງຫວະລຳວົງເນາະ ງາມເມືອງລາວວ່າຊັ້ນ. ຢູ່ດີມີແຮງເດີ ອາຈານພວກເຮົາເນາະ. ເພິ່ນມີນັກຮ້ອງເພິ່ນແມ່ນບໍ່? ແມ່ນບໍ່? ໂອເຄ ງາມເມືອງລາວ. ຂໍກາບສະບາຍດີເນາະ ໝູ່ຄູ່ ພໍ່ແມ່ອ້າຍເອື້ອຍນ້ອງທຸກຄົນທີ່ມາຮ່ວມໃນງານມື້ນີ້. ງານວັດລາວໂຊກໄຊຍາລາມເນາະ ກະເປັນມື້ທຳອິດເນາະ ແຕ່ຢ່າລືມເດີ ມື້ອື່ນວັນອາທິດເນາະພີ່ນ້ອງເນາະ ເຊີນຊວນສູ່ຜູ້ສູ່ຄົນມາຮ່ວມຟ້ອນລຳວົງສາມັກຄີນຳກັນເນາະພີ່ນ້ອງເນາະ. ອັນນີ້ບຸນໃຫຍ່ກຸສົນໃຫຍ່ເດີພີ່ນ້ອງເດີ. ອັນນີ້ປະລົມໃຈກັບມືສະໝັກຫຼິ້ນເນາະ ວ່າຊິລອງຮ້ອງເບິ່ງວ່າມັນຊິເປັນຈັ່ງໃດເນາະ. ກະມາຮ່ວມມ່ວນຊື່ນນຳກັນເນາະ. ຂໍຂອບອົກຂອບໃຈ. ເນາະ ກໍໄດ້ ຂໍຂອບໃຈຫຼາຍໆເດີ ນັກຮ້ອງສຽງຫວານໆເນາະ ທີ່ໄດ້ເຂົ້າມາປະກອບສ່ວນຈາກທາງຄະນະດົນຕີພວກເຮົາເນາະ ກໍໄດ້ເນາະ. ຢ່າລືມເດີ ຄະນະທາງດົນຕີພວກເຮົາ ມື້ນີ້ກໍໄດ້ເດີນທາງມາຈາກຊາວບຣິດເນາະ ນຳໂດຍທ່ານກອນກໍໄດ້ ຫົວໜ້າທີມວົງ 3G Band ຫຼືວ່າສາຍຝົນເນາະ ກໍໄດ້ເນາະ. ຜິດພາດປະການໃດຂໍໂທດຂໍອະໄພນຳກັນເນາະ. ລຳວົງຮອບຕໍ່ໄປກໍໄດ້ເປັນຮອບທີແປດເນາະ ກໍໄດ້ ລຳວົງຮອບນີ້ ແມ່ພະຍອມ ແມ່ພະຍອມໄພລາຊະພັນເນາະ ກໍໄດ້ເນາະ. ຂໍເໝົາລຳວົງໃຫ້ກຽດແກ່ທຸກໆທ່ານ ເພິ່ນວ່າ ເພິ່ນບໍ່ຂຽນເນາະ ກໍໄດ້ເນາະ ທ່ານໃດບໍ່ຮູ້ ຄົງຊິແມ່ນທຸກໆທ່ານ. ເພງນີ້ຂໍເຊີນນາງປຸນລົມໃຈ ແພງປະເສີດເນາະ ກໍໄດ້ເນາະ ມາໃນຈັງຫວະ ມາຍ່ອງຕິ ຂະໜາດເພິ່ນຂຽນເດ້ ມາຍ່ອງເນາະ. ຂໍເຊີນເນາະ ຂໍເຊີນນາງປຸນລົມໃຈ ແພງປະເສີດ ຂຶ້ນມາຮ້ອງເພງມາຍ່ອງເນາະ ຈາກທາງຄະນະດົນຕີ. ມອບໃຫ້ໃຜເພິ່ນກໍບໍ່ວ່າເນາະ ສົງໄສສະມາຄົມແມ່ຍິງບໍ່ ຂ້ານ້ອຍ. ເອົາໝົດທຸກຄົນເນາະ ເອື້ອຍເນາະ. ບໍ່ເປັນຫຍັງເດີວ່ານະ ຂໍເຊີນເນາະ ສະມາຄົມແມ່ຍິງທັງຫຼາຍເພິ່ນວ່າ ພໍ່ເຖົ້າແມ່ເຖົ້າເຮົາ ມາເຕັ້ນແດ່ຈັງຫວະມາຍ່ອງເພິ່ນວ່າ ອອກກຳລັງກາຍເນາະ ເນາະ. ຢ່າລືມເດີ ຂ້ານ້ອຍກັບເມືອບ້ານເມືອເຮືອນເນາະ. ມື້ອື່ນນີ້ທາງຄະນະດົນຕີ ຫຼືວ່າເຈົ້າພາບທາງວັດວາອາຮາມຂອງເຮົາ ຍັງມີຄວາມມ່ວນຊື່ນອີກເດີ ຂ້ານ້ອຍ. We have one more day tomorrow ນະ ລຳໄພເນາະ. ລຳໄພ ອີກບາດໜຶ່ງນະ ຂ້ານ້ອຍເນາະ ເພິ່ນວ່າແມ່ພະຍອມໄພລາຊະພັນ ຂໍມອບລຳວົງເໝົາຮອບນີ້ໃຫ້ແກ່ທຸກໆທ່ານນະ ຂ້ານ້ອຍ ຈຸດນັກສະມາຄົມແມ່ຍິງຂອງເຮົາ ເພາະວ່າມາໃນຈັງຫວະມາຍ່ອງ. ຊ່ວງໄລຍະນີ້ ນັກຮ້ອງຂອງເຮົາກໍໄດ້ຂຶ້ນມາຈຳແລ້ວ ທາງຄະນະນີ້ ຂໍເຊີນນັກຄະນະຍາວ. ຍຕິເພງແນວນີ້.